ໃນວັນທີ 25 ສິງຫາ 2026 ພະນັກງານລັດຖະກອນທົ່ວພະແນກແຮງງານ ແລະ ສະຫວັດດີການສັງຄົມແຂວງ ໄດ້ຫວນຄືນມູນເຊື້ອສາມວັນປະຫວັດສາດຂອງຊາດ ຄື ວັນຍຶດອຳນາດທົ່ວປະເທດຄົບຮອບ 81 ປີ, ວັນສ້າງຕັ້ງແນວລາວສ້າງຊາດຄົບຮອບ 76 ປີ ແລະ ວັນປະກາດເອກະລາດໃຊ້ລັດຖະທຳມະນູນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 35 ປີຂຶ້ນ ຢູ່ທີ່ຫ້ອງປະຊຸມຂອງຕົນ. ໃຫ້ກຽດເຂົ້າຮ່ວມເຜີຍແຜ່ເອກະສານຂອງທ່ານ ໂກ ໄຊສົມບັດ ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງ ພ້ອມດ້ວຍຄະນະ, ມີບັນດາພະນັກງານລັດຖະກອນທີ່ຂຶ້ນກັບພະແນກແຮງງານ ແລະ ສະຫວັດດີການສັງຄົມແຂວງເຂົ້າຮ່ວມ. ໂອກາດນີ້ ບັນດາທ່ານໄດ້ຍົກໃຫ້ເຫັນເຖິງວັນສຳຄັນຕ່າງໆຂອງຊາດ ຄື ວັນປະກາດໃຊ້ລັດຖະທຳມະນູນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 35 ປີ, ວັນຍຶດອຳນາດທົ່ວປະເທດຄົບຮອບ 81 ປີ ແລະ ວັນສ້າງຕັ້ງແນວລາວສ້າງຊາດຄົບຮອບ 76 ປີ. ພັກໄດ້ນຳພາປະຊາຊົນລຸກຂຶ້ນຍຶດອຳນາດການປົກຄອງຈາກພວກດ່າງເມືອງຂຶ້ນຝຣັ່ງໃນທົ່ວປະເທດ, ນຳໄປສູ່ການປະກາດເອກະລາດ ແລະ ສ້າງຕັ້ງລັດຖະບານລາວອິດສະຫຼະໃນວັນທີ 12 ຕຸລາ 1945 ເຊິ່ງເປັນຂີດໝາຍປະຫວັດສາດອັນຍິ່ງໃຫຍ່. ພັກປະຊາຊົນປະຕິວັດລາວໄດ້ນຳພາປວງຊົນໝູນໃຊ້ສາມບາດຂໍ້ຍຸດທະສາດ ຍຶດອຳນາດການປົກຄອງແບບບົວບໍ່ຊ້ຳ ນ້ຳບໍ່ຂຸ້ນ, ນຳໄປສູ່ການລົບລ້າງລະບອບລາຊາທິປະໄຕທີ່ລ້າຫຼັງ ແລະ ສະຖາປະນາລະບອບສາທາລະນະລັດ ປະຊາທິປະໄຕ ປະຊາຊົນລາວຂຶ້ນຢ່າງເປັນທາງການ ໃນວັນທີ 2 ທັນວາ ປີ 1975. ວັນລັດຖະທຳມະນູນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 35 ປີ 15 ສິງຫາ 1991 ຫາ 15 ສິງຫາ 2026. ລັດຖະທຳມະນູນສະບັບທຳອິດໄດ້ຮັບການປະກາດໃຊ້ໃນວັນທີ 15 ສິງຫາ 1991 ເຊິ່ງເປັນກົດໝາຍພື້ນຖານຂອງຊາດ. ຜ່ານໄລຍະ 35 ປີ ໄດ້ຮັບການປັບປຸງສາມຄັ້ງ, ປີ 2003, ປີ 2015 ແລະ ລ່າສຸດ ປີ 2025 ເພື່ອຍູ້ແຮງການສ້າງເສດຖະກິດເອກະລາດເປັນເຈົ້າຕົນເອງ. ປັດຈຸບັນສາມາດຫັນລັດຖະທຳມະນູນມາເປັນກົດໝາຍໄດ້ເຖິງ 176 ສະບັບ, ເປັນເຄື່ອງມືສຳຄັນໃນການຄຸ້ມຄອງລັດ, ຄຸ້ມຄອງສັງຄົມດ້ວຍກົດໝາຍ. ວັນສ້າງຕັ້ງແນວລາວສ້າງຊາດ ໃນອະດີດແມ່ນແນວລາວອິດສະຫຼະ ແລະ ແນວລາວຮັກຊາດ ໄດ້ຖືກສ້າງຕັ້ງຂຶ້ນໃນວັນທີ 13 ສິງຫາ 1950 ເປັນອົງການຈັດຕັ້ງພັນທະພາບການເມືອງ, ເປັນບ່ອນເຕົ້າໂຮມຄວາມສາມັກຄີ, ເປັນປຶກແຜ່ນແໜ້ນໜາຂອງປະຊາຊົນລາວບັນດາເຜົ່າ, ຊັ້ນຄົນ ແລະ ສາສະໜາ ເພື່ອພ້ອມກັນປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ການຈັດຕັ້ງປາຖະກະຖາຄັ້ງນີ້ ຈຸດປະສົງເພື່ອເພີ່ມທະວີການສຶກສາອົບຮົມການເມືອງແນວຄິດໃຫ້ແກ່ພະນັກງານສະມາຊິກພັກ ໄດ້ຮັບຮູ້ເຂົ້າໃຈຢ່າງເລິກເຊິ່ງກ່ຽວກັບມູນເຊື້ອປະຫວັດສາດອັນສຳຄັນ, ພ້ອມທັງເຊີດຊູນ້ຳໃຈຮັກຊາດ, ຈິດໃຈເອກະລາດເປັນເຈົ້າຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ. ນອກຈາກນີ້ຍັງແນໃສ່ປຸກລະດົມເຂົ້າຮ່ວມໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ຍົກສູງສະຕິລະວັງຕົວຕໍ່ກົນອຸບາຍຂອງກຸ່ມຄົນບໍ່ດີ ແລະ ເສີມຂະຫຍາຍສະຕິເຄົາລົບລັດຖະທຳມະນູນ ແລະ ກົດໝາຍໃນທົ່ວສັງຄົມໃຫ້ສູງຂຶ້ນ.